ໂອ້ຍ ທາງລົງມັນຍາກມັນຊາແທ້ທ່ານຜູ້ຊົມ. ເອົາເນາະ ຊິລົງໄດ້ບໍ່ເນາະ? ໄດ້ບໍ່ໄດ້ກໍລອງ ຊັນໄດ້ໄດ໋. ທາງລົງຕະລິ່ງຫ້ວຍ ສາຍນ້ຳດູນ ມາຫາຢູ່ຫາກິນ. ໂອ້ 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 ຕາຍ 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 ຕາຍ. ເຂົ້າປ່າເຂົ້າດົງແລ້ວນະ ທ່ານຜູ້ຊົມ. ສຸກສະບາຍດີ ພີ່ໆນ້ອງໆ. ໂອ້ຍ ບັນບືນມາເມື່ອຍ ເມື່ອຍ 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 ມາຮອດນ້ຳໂດນແລ້ວເດີ. ນີ້ລະສາຍນ້ຳໂດນ ສາຍນ້ຳໂດນ ແຫຼ່ງຫາຢູ່ຫາກິນ ມາກໍມາສວຍເນາະ ມາຮອດມາເຖິງແລ້ວເດີທ່ານຜູ້ຊົມເດີ. ມາຮອດມາເຖິງ ຫ້ວຍຮ່ອງຄອງບຶງ ຕາມທຳມະຊາດ ພູຜາປ່າໄມ້. ເອົ້າ ຈຸດປະສົງວ່າເອົາອຸປະກອນມາຫາປານີ້ກະ ມີແຫ ມອງ ຫາກ່ອນກະມາຊຸດທີ່ແລ້ວນີ້ກະໄດ້ຫຼາຍເຕີບເນາະ ກະພໍໄດ້ກິນງ່າຍຢູ່. ມາເບິ່ງນຳກັນວ່າຊິໄດ້ກິນຫຍັງເນາະ. ໂອ້ຍ ໃສ່ມອງກ່ອນທ່ານຜູ້ຊົມເອີຍ ໃສ່ມອງ ໃສ່ມອງ. ປາມັນຢູ່ຕາມເງົາໄມ້ອັນນີ້ແຫຼະ ປານະ. ໃສ່ມອງ ໃສ່ມອງ ມັນເຫັນແລ້ວກະໂຕປາພຸ້ນລະ ມາໃສ່ຕັ້ງເອົາແຕ່ບ່ອນນ້ຳໄຫຼເພະ. ສົມມຸດເຮົາກວນມັນແຕ່ປ່າພຸ້ນ ມັນກະໄຫຼ ນີ້ລະ ແລ່ນມາຕາມນ້ຳນີ້ລະ. ນ້ຳນະ ໃສ່ເອົາແຕ່ພີ້ແລ້ວໄປ. ໃສ່ມອງ ໃສ່ມອງ ຫາຢູ່ຫາກິນຕາມຫ້ວຍຕາມຮ່ອງແບບທຳມະຊາດ ທ່ານຜູ້ຊົມ. ໃນນ້ຳກໍມີປາເນາະ ໃນນາກໍມີເຂົ້າ. ປະເທດລາວ ຖືວ່າອຸດົມສົມບູນ. ມັນໄປດຸໄປໝັ່ນກໍຫາຊອກຢູ່ຫາກິນ. ຈະໄລ່ທາງເທິງພຸ້ນເດີ ໄລ່ໆໆ ໃຫ້ມັນຫຼັ່ງມານະ ມັນແລ່ນມາ ມັນຖືກມອງເນາະ. ເຫັນບໍ່ປາຫະ? ມັນມີປາເດ້. ປາຂະໜາດເລີຍທ່ານຜູ້ຊົມເອີຍ. ມີແຕ່ໝູ່ປາສະແງງ ນີ້ມັນຢູ່ໃນສະຫຼາມນະ. ເບິ່ງ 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 ໄປຕ້ອງສະຫຼາມ ຕ້ອງສະຫຼາມນະ ມັນແລ່ນອອກເນາະ ແລ່ນອອກແລ້ວ. ໂອ້ຍ ລົມ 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 ໃຫ້ມັນໂຈະລົມກ່ອນ ໂຈະລົມກ່ອນ ໂຈະລົມກ່ອນ ແລ້ວເຮົາໄປຢຽບສະຫຼາມທາງພຸ້ນ. ດຽວທາງພຸ້ນໃຫ້ມັນແລ່ນອອກ. ເມື່ອກີ້ນີ້ກໍຫຼາຍຢູ່ ແຕ່ບໍ່ທັນມັນ. ເວລາເຮົາຫວ່ານ ເຮົາດຶກແຫແທ້ ມັນເຫັນເຮົາເນາະ ນ້ຳໃສເນາະ ມັນເຫັນເຮົາ ມັນເຫັນເຮົາແລ້ວ ບາດນີ້ເນາະ ພາໃຫ້ ມັນແລ່ນໄວ ເວລາເຮົາງຽດແຫນະ. ນີ້ມັນຢູ່ໃນສະຫຼາມ ໃນປານະ. ອໍ ແຕ່ຄັນມັນມີນັ້ນເນາະ ຄັນມັນວ່າມີແຫສອງຜືນ ຕົກໄປຕົກມາ ຕົກໄປຕົກມາແລ້ວ ມັນເຈາະດຽວແລ້ວຈິກຕີນ ແລ້ວເອົາສະຫຼາມນີ້ຂຶ້ນນະ. ຊິໄດ້ຢູ່ຂ້ອງໜຶ່ງ ບໍ່ມີປາຫຍັງທ່ານຜູ້ຊົມ. ມາ ປາຊິແງງອ້ອຍຕ້ອຍ. ນີ້ເດ້ ລົມຢ່າລົມລະ ລົມມັນຢ່າລົມ ມັນຊິໄປໃສ ຊິໄປໃສ. ໄປ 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 ໄປ. ໂອ້ຍ ມັນແລ່ນກາຍໄປລະ. ແລ່ນ ຄົນລົງມາໄລ່ທັງທີກໍຍັງແລ່ນຂຶ້ນເທິງ. ທັນມັນບໍ່ເນາະ? ທັນບໍ່ ທັນບໍ່? ພຸ້ນ ມັນແລ່ນຂຶ້ນວັງເລິກພຸ້ນ. ພຸ້ນແຫຼະ ວັງພຸ້ນເລິກ ບໍ່ແມ່ນງ່າຍພຸ້ນ. ໝາກຫີນກໍມີ. ວ່າ ຂ້ອຍເວົ້າແລ້ວ ມານຳພໍ່ບ້ານພະເລາະແລ້ວ ບໍ່ໄດ້ກິນດອກເຂົ້າຈ້ຳແຈ່ວອະ. ຖືກເດ້ ເດ້ ສາມໂຕແລ້ວເດ້ນະ. ໄດ້ມາຢ້ຽມເບິ່ງເນາະ ເນາະ ບ່ອນນັ້ນໂຕນະ ສອງໂຕຕິດດຽວນະຫັ້ນ ຄືວ່າ ໄດ້ຢູ່ນະ ຊ່ຳປີ້ງນະ. ມັນປາມາຫຼາຍຢູ່ແລ້ວ ຢູ່ນີ້. ເຫັນບໍ່ ຊົນມອງນະຫັ້ນນະ ຊົນມອງນະຫັ້ນ ເຫັນບໍ່? ມືສອງເບື້ອງລະເນາະ. ໂອ້ ໄດ້ຫຼາຍເຕີບເນາະ. ສາມສີ່ໂຕແລ້ວ. ຂ້ອຍເວົ້າເດີ ຂ້ອຍມາຊຸດກ່ອນກໍ ນີ້ ໄລ່ສະຫຼາມນີ້ ມັນອອກຈາກສະຫຼາມນີ້ ນີ້ ມັນອອກຈາກສະຫຼາມນະ. ອັນນີ້ ໂຕນັ້ນກໍດີ ນີ້ ນີ້ ໂຕໜ້າຮະ ຂາເວີຢູ່ຮະ. ເອົາເດີ. ເຫັນບໍ່ນີ້ ນີ້ ນີ້ນະ ນີ້ຂາວໆນະຮະ ເດ້ ຮາ ເດ້ ຮາ ປາ ເດ້ ເດ້ ຮາ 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 ນີ້ ຮາ ຮາ ປາສູດເນາະ. ເດ້ ຈັກເຕະ ມັນມີໂຕນີ້ອີກໄດ໋ ປາໂຕນີ້ ປາກະແຕັບກໍມີນີ້ ຜູ້ໂຕນັ້ນ ນີ້ ນີ້ ຂາວໃຫຍ່ເນາະ. ມັນເປັນຂາວໆນະ ແມ່ນໂລດແລ້ວນະ. ນີ້ ນີ້ ໂອ້ ໄດ້ຫຼາຍແລ້ວ ມານຳພໍ່ບ້ານບໍ່ໄດ້ກິນເຂົ້າ. ຈ້ຳແຈ່ວ ນີ້ ນີ້ ມັນບໍ່ໄດ້ ມາກັບພໍ່ບ້ານພໍ່ເລາະ ບໍ່ໄດ້ກິນເຂົ້າຈ້ຳແຈ່ວດອກ. ປາກ້າ ປາກ້າ ບ້ານຕາເຈົ້າ. ການມາກິນເຂົ້າປ່າ ຫາປູຫາປາຕາມຫ້ວຍຕາມຮ່ອງເນາະ ຕາມທຳມະຊາດ ກະໄດ້ຊ່ຳນີ້ລະ ໄດ້ນຳປາມອງ ປາແຮ່ກະໄດ້ສາມສີ່ໂຕ ຄັນບໍ່ໄດ້ປາມອງລະບໍ່ໄດ້ກິນເຂົ້າຈ້ຳແຈ່ວ ກະຊ່ຳນີ້ລະປູ. ແຕ່ເພິ່ນໝານປາສູດນີ້ເນາະ ປາສູດນີ້ລະ ມັນໄລ່ກິນກັນປານ້ອຍແຕະໂຄບໂຄບມາ. ເພິ່ນກະຢູ່ເມືອງຕາແຂກຄືກັນລະເນາະ ເພິ່ນຢູ່ບ້ານໂພນສະອາດ ຄັນຢູ່ແລ້ວກະໂນນຫຼັກສີ່ ກະໄດ້ມາພົບມາພໍ້ກັນກະ ເປັນລູກເປັນຫຼານ ກິນເຂົ້າງ່າຍ ຮ່ວມສາມັກຄີກັນຢູ່ໃນປ່ານ້ຳໂດນນີ້ແຫຼະເນາະ. ຊີມເບິ່ງ ຊີມເບິ່ງເດີ ມັນຊິແຊບຢູ່ບໍ່? ອັນນີ້ຍັງເຮັດບໍ່ແລ້ວຊ້ຳນີ້. ທາງລູກທາງຫຼານຍັງບໍ່ແລ້ວ ເພິ່ນເຮັດຫຼາຍແນວ ເພິ່ນກ້ອຍແດ່ ເພິ່ນນັ້ນ ປີ້ງແດ່ ແກງນຳ ແກງແລ້ວນີ້ ແກງໃສ່ກີ້ນຳນີ້ ກີ້ກໍແກະແລ້ວລະ. ຜູ້ຄອບຄົວເພິ່ນກໍຫາມາລ້ຽງເຕັດປາ. ເອົາ ໂອເຄແລ້ວ ປົງບາດນີ້ ແຊບໆ ພໍດີປັບເລີຍ. ເອີ ໝໍ້ເຮົາກໍມີ. ຕັກ ຕັກ ສຳເລັດເສັດສິ້ນ. ແມ່ນນ້ຳຫຍັງນີ້ ແມ່ນນ້ຳຫຍັງ ເດີທ່ານຜູ້ຊົມເດີ. ນ້ຳຫຍັງແມ່ ນ້ຳຫຍັງ? ເປັນຕາແຊບຢູ່ບໍ່? ປາຂາວບ້ານເຮົາກິນແລ້ວມັນແຊບອີ່ຫຼີ. ແຊບຫັ້ນແຫຼະ ແຕ່ວ່າເບັດເກາະຫູກໍບໍ່ຈັກອອກ. ຜັກຊີອັນນັ້ນໜ້ອຍໜຶ່ງ ກິນແຮງແຊບເນາະ. ກິນເດີມໜ້ອຍໜຶ່ງຫັ້ນ ກິນງ່າຍໂດເນາະ. ແມ່ນ. ເກືອເຮົາໄປໃສ່ວ່າ ເດ້ ເກືອ ດຽວ ເຈົ້າກໍໄດ້ຫຼາຍເນາະ. ເອົານ້ຳແກງບໍ່? ແນວນີ້ເດ້ ນ້ຳມັນ ນ້ຳລາວ. ແຈ່ວຈ້ຳເດີ ອັນນີ້ເດີ ນ້ຳປາແດກເນາະ. ແຈ່ວ ໂອ້ ກິນເຂົ້າປ່ານີ້ຄັກອີ່ຫຼີ. ນັ້ນລະ ໂສ້ງເສື້ອກໍມີແຕ່ຂີ້ຕົມ. ໂອ້ຍ ລົ້ມລຸກຄຸກຄານ. ໂອ້ ແມງວັນກໍແຂກບໍ່ໄດ້ຮັບເຊີນ ປະມານ ໂອ້ຍ ມາຖືກກິນປາແດກ. ຂ້ອຍມາແຕ່ເກົ່າແລ້ວນັ້ນ ບໍ່ມີຫຼາຍປານໃດໄດ໋ ເຮົາບໍ່ໄດ້ເອົາປາແດກມາ. ອັນນີ້ປາແດກ. ລູກນຸ່ງນະ ໂສ້ງນະ ໄປ ໄປນຸ່ງໂສ້ງໄປ. ກິນເຂົ້ານຳກັນພີ່ນ້ອງ ແກງປາພໍ່ບ້ານພໍ່ເລາະ ໃສ່ມອງກັບຕຶກແຫ. ມັນກໍຫຼາຍເດ້ເນາະ. ມາ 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 ກິນເຂົ້າງ່າຍນຳກັນ ພີ່ໆ ນ້ອງໆ ເອັຟຊີເນາະ ພາຍໃນຫຼືຕ່າງປະເທດ ກິນເຂົ້າທຳມະຊາດເດີ ຢູ່ດົງຢູ່ປ່າ ຢູ່ຫ້ວຍຮ່ອງຄອງບຶງ. ພໍ່ບ້ານພາເລາະໄດ້ລຸຍເຕັມທີ່ມື້ນີ້. ທີມງານບ່າວແປງເພິ່ນມານຳ ເພິ່ນວ່າຢ້ານໄດ້ກິນເຂົ້າຈ້ຳແຈ່ວວ່າ. ພໍ່ບ້ານພາເລາະ ມັນກຳລັງຕື້ໃຫ້ ບໍ່ໄດ້ກິນວ່າ. ອຸປະກອນການຫາກໍມີມອງເດີ. ໂອ້.